ນີ້ກໍຈະເປັນບ້ານສົບລູນີ້ທຸກຄົນນີ້. ນີ້ຈະເປັນຊາຍພູ ພູກະຕາກນະທຸກຄົນ. ເບິ່ງຄວາມງາມຂອງທຳມະຊາດນີ້. ເບື້ອງນັ້ນຈະເປັນຕີນພູນັ້ນຈະມີສາຍເຊບັງຫຽນນະທຸກຄົນ ທີ່ໄຫຼຜ່ານຢູ່ແຄມຕີນພູພຸ້ນເລີຍນະທຸກຄົນ. ໄຫຼພຸ້ນແຫຼະ ອອກໄປລົງຜາບັງເຊໂປນພຸ້ນເລີຍນະທຸກຄົນ. ມື້ນີ້ບັນຍາກາດດີຂະໜາດທຸກຄົນ ຫາກະແດດມື້ນີ້ນະ. ມື້ວານມື້ຊືນນີ້ຝົນຕົກ ເຂດນີ້ນະ. ນີ້ເປັນຄວາມງາມຂອງທຳມະຊາດ ຫາເບິ່ງຫາຊົມຢູ່ໃສບໍ່ມີເລີຍທຸກຄົນ ໂຄດງາມເລີຍທຳມະຊາດ. ນີ້ກໍຈະເປັນ